ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ວັນນີ້ເຮົາຈະໄປໃສ? ໄປກັບບ້ານ. ຄືວັນນີ້ເຮົາຈະໄປສົ່ງສາວຄູເນາະ, ເຮົາບໍ່ໄດ້ໄປສົ່ງຮອດບ້ານກ່ອນດອກ ແຕ່ວ່າຈະໄປສົ່ງເຄິ່ງທາງເນາະ. ໄລຍະທາງແຕ່ພີ້ໄປຫາບ້ານສາວຄູປະມານ 130 ກິໂລ, ແຕ່ວ່າເຮົາຈະໄປສົ່ງປະມານ 70 ກິໂລເນາະ, ເຄິ່ງທາງແລ້ວກໍໃຫ້ເຂົາກັບເອງເນາະ. ຄວາມ ເອີ້ນຈັ່ງໃດວະ ຄວາມສຸກມັນຜ່ານໄປໄວສະເໝີທຸກຄົນ. ຕອນນີ້ຕ້ອງເອົາລົດຈັກໄປສອງຄັນ. ໃນລະຫວ່າງທາງເຮົາຊິເປັນໂຊເຟີໃຫ້ສາວຄູ, ດຽວຮອດຈຸດໝາຍແລ້ວກໍເຮົາຊິກັບມາ ໄວ້ເຈີກັນໃໝ່. ໂອເຄ ດຽວເຮົາຊິຖ່າຍບັນຍາກາດລະຫວ່າງທາງໃຫ້ທຸກຄົນໄດ້ເບິ່ງກັນອີກເນາະ. ນີ້ແຫຼະ ມາແຕ່ວັນສຸກເນາະ. ວັນສຸກ ແລ້ວມື້ນີ້ວັນອາທິດນະ ຕ້ອງໄດ້ກັບໄປ ເພາະວ່າພ່ງນີ້ມີສອນເດັກໆ. ໄປທຸກຄົນ. ໂອເຄທຸກຄົນ ຕອນນີ້ເຮົາກໍເດີນທາງມາໄດ້ເຄິ່ງທາງແລ້ວ ເຮົາຮູ້ສຶກວ່າຫິວເຂົ້າ ແລ້ວກໍຊິກິນເຂົ້ານຳທາງ ເພາະວ່າເຮົາຫໍ່ເຂົ້າມາແຕ່ບ້ານເນາະ ສາວຄູແມ່ນບໍ່? ກິນເຂົ້ານຳກັນຄາບສຸດທ້າຍສຳລັບທຣິບນີ້ ສາມຄົນ ສາມຄົນ ກິນເຂົ້າຢູ່ປ່າ. ເຮັດຊະ ລ້າງມື. ມີບໍ່ມີກໍໄດ້ຍິນສຽງນ້ຳໄຫຼ. ກໍໄປໄດ້ອະ. ກິນເຂົ້າເນາະ. ໂອ້ຍ ເຮົາມີອັນ ໂຕນີ້ ມີ ອັນນີ້ແມ່ນຫຍັງສາວຄູ? ຊີ້ນເປັດ. ອັນນີ້ຄືອັນ ຍ່າງເປັດ ປີ້ງເປັດ ແລ້ວກະອັນນີ້ປາ ປານ້ຳໂຂງ ມີສອງເມນູ. ເຮົາຫໍ່ແຕ່ເຂົ້າມາບ້ານ ແລ້ວກະອັນນີ້ແວະຊື້ກາງທາງເນາະ ເຂົ້າໜຽວ. ນີ້ແຫຼະເປັນຄາບເຂົ້າສຸດທ້າຍສຳລັບທຣິບນີ້ເນາະ. ດຽວຕໍ່ໄປກໍໄປຂີ່ລົດໄປອີກປະມານ 4-5 ກິໂລ ເຮົາກໍຈະໄດ້ແຍກທາງກັນ. ເຮົາກໍຈະກັບມາອີກທາງນີ້ ແລ້ວກໍສາວຄູກໍຈະໄປຍັງເມືອງສິງ. ບໍ່ຮູ້ວ່າຊິໄດ້ເຫັນກັນມື້ໃດ. ເດືອນໜ້າ. ເດືອນໜ້າ. ເດືອນລະຄັ້ງ. ນີ້ທຸກຄົນ ປີ້ງເປັດ. ອັນນີ້ປານ້ຳໂຂງແທ້ໆຫວາ ເປັນຈັ່ງໃດ? ບໍ່ ເຂົາເອົາຂີງໃສ່ເນາະ. ຄ່ຳໄປຕະຫຼາດພະມ້າມີອາຫານ ແຕ່ຊ່ວງນີ້ໂຄວິດເລີຍເຂົາບໍ່ໃຫ້ໄປ. ຄືທຸກຄົນ ບ່ອນທີ່ເຮົາກິນເຂົ້າຢູ່ນີ້ເນາະ ເປັນຊາຍແດນເນາະ ອັນນີ້ເປັນລາວ ແລ້ວກໍນີ້ແຫຼະ ຂ້າມໄປປະມານ 200-300 ແມັດ ກໍເປັນພະມ້າເນາະ ໜ້າຈະເກີນ 200-300 ແມັດບໍ ມີແຕ່ແມ່ນ້ຳໂຂງກັ້ນນະ ຊື່ໆນະ. ຂະໜາດຂ້າມແມ່ນ້ຳໂຂງໄປແລ້ວກໍເປັນພະມ້າເລີຍ. ນີ້ເປັນພະມ້າ ນີ້ເປັນລາວເນາະ. ເສັ້ນທາງສາຍນີ້ມັນຈະລຽບຊາຍແດນລະຫວ່າງພະມ້າກັບອັນລາວ. ໂອເຄທຸກຄົນ ຕອນນີ້ເຮົາຊິກິນເຂົ້າກັນ ດຽວເຈີກັນ. ຕອນນີ້ເຮົາກິນເຂົ້າອີ່ມແລ້ວເນາະ ກິນເຂົ້າອີ່ມເຮົາກໍເດີນທາງຕໍ່ ເພາະວ່າຊ່ວງຕອນນີ້ນະ ຝົນຕົກມາອີກແລ້ວພີ່ນ້ອງເອີຍ. ເປັນແບບນີ້ແຫຼະ ຍາມຝົນກໍຝົນ ຍາມແດດກໍແດດ ຝົນກໍວ່າຝົນ ແດດກໍວ່າແດດ ຄົນເຮົານີ້ກໍໄດ້ເນາະ. ຕອນນີ້ເຮົາຕ້ອງໄປສົ່ງເສົາຄູອີກປະມານ 5 ກິໂລ ໄປຮອດອັນຊຽງກົກເນາະ ແລ້ວກໍເຮົາກໍຈະກັບມານີ້ແຫຼະ ຢ່າງທີ່ບອກໄປເມື່ອກີ້ເນາະ. ເສົາຄູມີເຮັດຢູທູບຄືກັນແມ່ນບໍ່? ແມ່ນ. ຊ່ອງ ອາຄາຍາມິ ອາຄາຍາມິນະ ກໍຕິດຕາມໄດ້ເນາະ. ດຽວຊິອັນຝາກລິງໄວ້ດ້ານຫຼັງວິດີໂອໃຫ້ເນາະ. ໂອເຄ ແລ້ວເຈີກັນທຸກຄົນ ຢູ່ຊຽງກົກ ໄປ. ຄືບໍ່ເປເອົາ? ເຈົ້າຮ້ອງໄຫ້ແລ້ວ. ກັບໄປທາງນີ້ກໍໄດ້. ໄປ ດຽວຂ້ອຍໂທບອກເອົາ. ໂອເຄ ທຸກຄົນ ເຮົາກໍຈະກັບໄປທາງນີ້ ແລ້ວກໍສາວຄູກໍຈະໄປທາງນີ້ເນາະ ປະມານ 70 ກິໂລນີ້ແຫຼະ. ຊ່ວງເວລາແຫ່ງຄວາມສຸກມັນຈະຜ່ານໄປໄວສະເໝີ. ແລ້ວເຈີກັນໃໝ່ໃນຄລິບໜ້າທຸກຄົນ. ສຳລັບຄລິບນີ້ໄປກ່ອນ ສະບາຍດີ.